ຍ້ອນຄວາມດຸໝັ່ນຂະຫຍັນພຽນ, ມີການຄົ້ນຄວ້າຮ່ຳຮຽນຢ່າງບໍ່ຢຸດເຊົາ ແລະ ມີການໝູນໃຊ້ໃນການປະຕິບັດວຽກງານແບບງ່າຍໆ, ຈຶ່ງເຮັດໃຫ້ສະຫາຍຄຳຕັນ ກາຍເປັນຜູ້ທີ່ໄດ້ຮັບຜົນສຳເລັດໃນວຽກງານເພາະປູກເຫັດນາງລົມແບບຄົບວົງຈອນ. ຂ້າພະເຈົ້າໄດ້ເລີ່ມປູກເຫັດມານີ້ ໝາຍຄວາມວ່າໄດ້ 4 ປີແລ້ວ ຄືແຕ່ປີ 1992 ເປັນຕົ້ນມາ ຈົນຮອດປັດຈຸບັນ ໝາຍຄວາມວ່າປູກແລ້ວກະເກັບເຫັດໄປຂາຍເນາະ. ຂ້າພະເຈົ້າປູກນີ້ບໍ່ແມ່ນຊິຊື້ຫົວເຊື້ອມາຈາກບ່ອນອື່ນ ໝາຍຄວາມວ່າເຮັດຫົວເຊື້ອເອງ ເລີ່ມແຕ່ຜະລິດເຊື້ອບໍລິສຸດພີ້ລະ ຜະລິດເຊື້ອເນື້ອເຍື່ອເນາະ ໝາຍຄວາມວ່າເອົາດອກເຫັດທີ່ວ່າດອກໜຸ່ມຫັ້ນ ມາແຍກເນື້ອເຍື່ອໃສ່ວຸ້ນ ແລ້ວກໍຂະຫຍາຍອອກຈາກວຸ້ນ ແລ້ວໃສ່ເມັດພືດ ໂດຍສະເພາະຂ້າພະເຈົ້າລະໃສ່ເຂົ້າຈ້າວ ເມັດເຂົ້າຈ້າວ ເພາະວ່າຢູ່ບ້ານເຮົາລະມັນວັດຖຸດິບຊອກງ່າຍ ຄັນເປັນເຂົ້າຟາງລະມັນຢາກຊອກຍາກແດ່ ແລະໃສ່ເຂົ້າຈ້າວກໍເທົ່າກັນ ຄຸນນະພາບເທົ່າກັນ. ບາດນີ້ແລະອອກຈາກເຊື້ອເມັດພືດຫັ້ນ ແລະມາໃສ່ເຊື້ອຂີ້ເລື່ອຍ ຂະຫຍາຍໃສ່ຂີ້ເລື່ອຍ. ໃນການທີ່ຈະປູກຫົວເຊື້ອເຫັດນາງລົມເພື່ອໃຫ້ອອກດອກນັ້ນ, ກ່ອນອື່ນຕ້ອງຜະລິດອາຫານບົ່ມ ຫຼື ອາຫານໝັກ ເພື່ອທີ່ຈະນຳໄປປູກຫົວເຊື້ອໃສ່. ການຜະລິດອາຫານບົ່ມທີ່ຈະສະເໜີຕໍ່ທ່ານຜູ້ຊົມນີ້ ແມ່ນແບບວິທີການທີ່ໃຊ້ຂີ້ເລື່ອຍ ແລະ ສ່ວນປະກອບຕ່າງໆຕາມສູດດັ່ງນີ້. ໜຶ່ງ ຂີ້ເລື່ອຍໄມ້ເນື້ອອ່ອນ 20 ຫາ 25 ປິດ. ສອງ ປູນຂາວ 1.5 ກິໂລກຣາມ ຫຼື 1 ໂລກັບ 5 ຂີດ. ສາມ ດີເກືອ 0.3 ກິໂລກຣາມ ຫຼື 3 ຂີດ. ສີ່ ຢິບຊຳ 0.1 ກິໂລກຣາມ ຫຼື 1 ຂີດ. ຫ້າ ຮຳອ່ອນ 12 ກິໂລກຣາມ. ຫົກ ເຂົ້າປຽນ 6 ກິໂລກຣາມ. ແລະ ເຈັດ ຄືນ້ຳ ໃຫ້ໃສ່ຕາມສົມຄວນ. ນັ້ນຄືສູດຂອງສ່ວນປະກອບຕ່າງໆ ສຳລັບການຜະລິດອາຫານບົ່ມໃສ່ຖົງຢາງເພື່ອປູກຫົວເຊື້ອເຫັດນາງລົມ. ແຕ່ທີ່ຈະສະແດງຕໍ່ທ່ານຜູ້ຊົມນີ້ ແມ່ນການຜະລິດໃນຈຳນວນຫຼາຍ ໂດຍການໃຊ້ຂີ້ເລື່ອຍເຖິງ 60 ປິດ. ສະນັ້ນ ສ່ວນປະກອບຕ່າງໆກໍຕ້ອງໄດ້ເພີ່ມຂຶ້ນຢ່າງມີການຄິດໄລ່. ຂັ້ນຕອນການຜະລິດແມ່ນເລີ່ມດ້ວຍການຮ່ອນຂີ້ເລື່ອຍ ເພື່ອເອົາເສດໄມ້ອອກໃຫ້ໄດ້ແຕ່ຂີ້ເລື່ອຍລະອຽດ. ຜ່ອງຂີ້ເລື່ອຍໃສ່ປິດ. ຈາກນັ້ນນຳເອົາຮຳອ່ອນມາຊັ່ງໃຫ້ໄດ້ຕາມສູດ. ແລ້ວກໍນຳເອົາຮຳອ່ອນມາຖອກຢອງເທິງແຜ່ນຂີ້ເລື່ອຍ. ໃຊ້ສ່ວນສະຮຳອ່ອນອອກໃຫ້ທົ່ວແຜ່ນຂີ້ເລື່ອຍ. ນຳເອົາເຂົ້າປຽນ ຜອງເຂົ້າໜຽວມາຊັ່ງຕາມສູດ ແລ້ວກໍນຳມາໂຮຍປົກເທິງຮຳທີ່ຢູ່ເທິງແຜ່ນຂີ້ເລື່ອຍ. ຈາກນັ້ນກໍໃຊ້ສ່ວນຊົງຮຳອ່ອນ, ເຂົ້າປຽນ ແລະ ຂີ້ເລື່ອຍໃຫ້ເຂົ້າກັນດີ. ຂັ້ນຕອນຕໍ່ໄປແມ່ນນຳເອົາປູນຂາວມາຊັ່ງຕາມສູດ ແລ້ວນຳເອົາໄປລະລາຍໃນຟຸຍນ້ຳທີ່ໄດ້ຕຽມໄວ້ແລ້ວ. ນຳເອົາຢິບຊຳ ແລະ ດີເກືອມາຊັ່ງໃຫ້ໄດ້ຕາມສູດ. ຈາກນັ້ນກໍນຳໄປລະລາຍໃນຟຸຍນ້ຳດຽວກັນ. ໃນເວລາໃສ່ຢິບຊຳ ແລະ ດີເກືອນີ້ ຄວນໃຊ້ໄມ້ຄົນຕະຫຼອດ ເພື່ອໃຫ້ມັນລະລາຍໃນນ້ຳໄດ້ດີ ແລະ ກໍເພື່ອບໍ່ໃຫ້ປູນຂາວຈົມລົງໄປຂ້ອນຢູ່ກົ້ນຟຸຍ. ຈາກນັ້ນກໍໃຊ້ບົວຕັກນ້ຳທີ່ປະສົມແລ້ວນັ້ນມາຫົດໃສ່ແຜ່ນຂີ້ເລື່ອຍໃຫ້ທົ່ວເຖິງ. ໃຊ້ສ້ວນ ແລະ ຂາດຄົນຂີ້ເລື່ອຍເພື່ອໃຫ້ນ້ຳຊຶມເຂົ້າກັນໄດ້ດີ ໂດຍການຄູນຂຶ້ນ ສະລົງ ແລ້ວຫົດນ້ຳປູນຂາວໄປເລື້ອຍໆ. ປະລິມານນ້ຳທີ່ຈະນຳມາປະສົມແມ່ນຢູ່ບ່ອນວ່າ ເມື່ອປະສົມກັບຂີ້ເລື່ອຍ ແລະ ສ່ວນປະກອບຕ່າງໆແລ້ວ, ຜອງໃສ່ປິດ ຊັ່ງໃຫ້ໄດ້ 12 ກິໂລກຣາມ, ນັບທັງນ້ຳໜັກຂອງປິດແມ່ນຖືວ່າໄດ້ເລື່ອງ. ບົດຮຽນຕົວຈິງຂອງສະຫາຍຄຳຕັນແມ່ນເມື່ອເຮັດໃຫ້ຊຸ່ມຂຶ້ນ ແມ່ນເຮັດໃຫ້ອາຍຸການອອກດອກຂອງເຫັດດົນຂຶ້ນເຖິງ 6 ເດືອນ ແລະ ກໍເຮັດໃຫ້ຜົນຜະລິດເພີ່ມຂຶ້ນ, ນ້ຳໜັກຂອງດອກເຫັດໜັກດີກວ່າ. ຂັ້ນຕອນຕໍ່ໄປແມ່ນຮ່າຍໃສ່ຖົງຢາງຂະໜາດ 7 ຄູນ 12 ນິ້ວ. ວິທີການຮ່າຍມັນຄືດັ່ງທີ່ທ່ານເຫັນໃນພາບນີ້. ເມື່ອຮ່າຍແລ້ວແມ່ນເອົາປອກພລາສຕິກ ຫຼື ອາດຈະເປັນປອກໄມ້ຊຸບໃສ່, ໃຊ້ຢາງບ່ວງນ້ອຍຮັດໃຫ້ແໜ້ນ. ຈາກນັ້ນເອົາແຜ່ນເຈ້ຍທີ່ຕັດໄວ້ແລ້ວມາອັດ ແລະ ເອົາຢາງບ່ວງຮັດອີກເທື່ອໜຶ່ງເພື່ອໃຫ້ແໜ້ນດີ. ພາຍຫຼັງສຳເລັດການຮ່າຍ ແລະ ອັດປາກແລ້ວ, ຂັ້ນຕອນຕໍ່ໄປແມ່ນການໜຶ້ງຂ້າເຊື້ອຈຸລິນຊີ. ເພື່ອເປັນການປະຢັດຟືນ, ຄວນຂຸດເຕົາໃນລັກສະນະນີ້ ແລ້ວນຳເອົາຂີ້ເລື່ອຍແຫ້ງມາຕຳໃສ່ເປັນເຊື້ອໄຟ. ວິທີການຕຳແມ່ນດັ່ງທີ່ທ່ານເຫັນນີ້. ໃຫ້ຮູບ່ອນທີ່ສົ້ນຟືນນ້ອຍ ແລະ ຮູເທິງໃຫຍ່ກວ່າ, ແລ້ວກໍຄ້າງໝໍ້ໜຶ້ງໃສ່. ນຳເອົານ້ຳມາຖອກໃສ່ໝໍ້ໜຶ້ງ. ນ້ຳນີ້ແມ່ນບໍ່ໄດ້ໃສ່ຫຼາຍເນາະ, ແຕ່ກ່ອນແຫຼະແມ່ນເຮົາໃສ່ຫຼາຍ ໃສ່ຄ່ານີ້ພີ້. ບາດນີ້ເຮົາເຫຼືອມີບົດຮຽນຫຼາຍແລ້ວ ເຮົາຫຼຸດລົງ ຫຼຸດລົງນ້ຳນີ້ເນາະ, ຍັງສອງຂໍ້ມື. ພໍດີຄ່າຢາງຮັດນີ້ ແລ້ວເຮົາຊິແທກເບິ່ງໃຫ້ມັນພໍດີສ່ຳນີ້ ແລ້ວພໍດີໂລດ. ນຳເອົາຖົງຂີ້ເລື່ອຍມາລ້ຽນໃສ່ໃນໝໍ້ໜຶ້ງ ຕາມລັກສະນະທີ່ທ່ານເຫັນນີ້. ເມື່ອເອົາຖົງຂີ້ເລື່ອຍໃສ່ເຕັມໝໍ້ໜຶ້ງແລ້ວ ກໍເລີ່ມດັງໄຟ. ນຳເອົາແຜ່ນຢາງມາປົກເທິງປາກໝໍ້ໜຶ້ງ ແລະ ຈິກຜ້າຢາງປົກໃຫ້ແຈບດີ. ຄຸມດັງໄຟແຮງຕະຫຼອດຈົນໃຫ້ແຜ່ນຢາງທີ່ປົກເທິງນັ້ນໂພງຂຶ້ນ, ເຊິ່ງກິນເວລາປະມານ 3 ຫາ 4 ຊົ່ວໂມງ. ເມື່ອແຜ່ນຢາງໂພງແລ້ວ, ຫ້ວຍໄຟລົງທຳມະດາ, ໃຊ້ເວລາໜຶ້ງຮຸ່ມອີກຕໍ່ໄປ 1 ຊົ່ວໂມງ, ເປັນອັນວ່າການໜຶ້ງຂ້າເຊື້ອຈຸລິນຊີສຳເລັດແລ້ວ, ກໍສາມາດນຳເອົາຖົງຂີ້ເລື່ອຍອອກຈາກໝໍ້ໜຶ້ງ. ຈາກນັ້ນກໍນຳໄປປະໄວ້ໃນຮ້ານເພື່ອໃຫ້ເຢັນ, ປະໄວ້ໜຶ່ງຄືນ ແລະ ຕຽມປູກຫົວເຊື້ອໃສ່ໃນມື້ຕໍ່ໄປ. ບັດນີ້ມາເຖິງຂັ້ນຕອນການປູກຫົວເຊື້ອ, ເຊິ່ງນຳເອົາແກ້ວຫົວເຊື້ອທີ່ຈັດຕຽມໄວ້ແລ້ວນັ້ນ ມາລ້າງນ້ຳທາງເບື້ອງນອກຂອງແກ້ວໃຫ້ສະອາດດີ. ແລ້ວຈຶ່ງເປີດຝາແກ້ວອອກ. ຈາກນັ້ນໃຊ້ໄມ້ທີ່ສະອາດ ເຊັ່ນ ກິ່ງໄມ້ທີ່ປອກເປືອກອອກໃໝ່ໆ ມາເຄ່ຍໃຫ້ເມັດເຊື້ອແຕກອອກຈາກກັນ. ເປີດຖົງຂີ້ເລື່ອຍອອກ ແລ້ວຮ່າຍຫົວເຊື້ອລົງໄປພໍປະມານ. ແກ້ວຫົວເຊື້ອໜຶ່ງຈະປູກໄດ້ປະມານ 35 ຖົງຂີ້ເລື່ອຍ. ຫຼັງຈາກທີ່ວ່າເຮົາໃສ່ເຊື້ອແລ້ວເນາະ, ໃສ່ເມັດເຊື້ອແລ້ວ ແລະ ເຮົາຈະຕ້ອງໄດ້ເອົາເຈ້ຍນີ້ມາປົກ ແລະ ຮັດດ້ວຍຢາງບ່ວງນ້ອຍນີ້ບ່ວງໜຶ່ງ ແລະ ປະມານສາມ ຫຼືວ່າສີ່ຮອບ ແລະ ເມັດເຊື້ອຫັ້ນຈະຢູ່ໃນກະບອກນີ້ເນາະ. ບາດນີ້ເຮົາຈະຕ້ອງໄດ້ສັ່ນເມັດເຊື້ອນີ້ ເພື່ອວ່າໃຫ້ມັນກະຈາຍຢູ່ທົ່ວບ່າຂອງຖົງເຫັດນີ້ ແລ້ວເມັດເຊື້ອນະ ເພາະວ່າໃຫ້ເມັດເຊື້ອນີ້ກິນຂີ້ເລື່ອຍໄດ້ສະໝ່ຳສະເໝີດີ ແລະ ຫຼັງຈາກນັ້ນລະເຮົາຈະຕ້ອງໄດ້ເອົາໄປບົ່ມໄວ້. ລັກສະນະຂອງເຮືອນບົ່ມຖົງເຫັດຄວນມຸງດ້ວຍຫຍ້າ ດັ່ງທີ່ທ່ານເຫັນນີ້ ເພື່ອໃຫ້ພາຍໃນເຮືອນບົ່ມມີອາກາດເຢັນ. ອັນນີ້ນີ້ໝາຍຄວາມວ່າ ຫຼັງຈາກເຮົາໃສ່ເຊື້ອໃສ່ຫຍັງແລ້ວເນາະ ເຮົາຊິບົ່ມ ກຽມບົ່ມ. ບົ່ມນີ້ ຊຳເພາະລະດູໜາວນີ້ ເຮົາສາມາດຍ້ອງກັນກໍໄດ້ ຍ້ອງອັນເຮັດສອງຊັ້ນ ຫຼືວ່າສາມຊັ້ນກໍໄດ້ ລະດູໜາວນີ້. ຄັນໜາວໆນີ້ແມ່ນສອງຊັ້ນ ຄືຈັ່ງຊີ້ນີ້ແມ່ນສອງຊັ້ນ ຕົວນີ້ນະ. ແລະແມ່ນເຮົາຍ້ອງນີ້ ຍ້ອງອັນບໍ່ໃຫ້ຍ້ອງເຈ້ຍ ໃຫ້ຍ້ອງໃສ່ບ່າມັນ ບໍ່ໃຫ້ຍ້ອງໃສ່ເຈ້ຍ ເພາະວ່າມັນຊິຊຸ່ມ. ໃຫ້ຍ້ອງໃສ່ບ່າຄືຈັ່ງຊີ້ນີ້ ໝາຍຄວາມວ່າບ່ານີ້ຄືຊີ້ ໃຫ້ຍ້ອງໃສ່ບ່າຄືຊີ້ໄດ້ ບໍ່ໃຫ້ເຕັງເຈ້ຍນີ້ ວິທີຍ້ອງຂອງເຮົານະ. ສຳລັບຍາມຮ້ອນນະ ແມ່ນເຮົາບໍ່ສາມາດຍ້ອງກັນຂຶ້ນໄດ້ຄືຊີ້ ເຮົາລະເອົາເຮັດຊັ້ນດຽວ ບົ່ມໄດ້ແຕ່ຊັ້ນດຽວເນາະ ສຳລັບຍາມຮ້ອນ. ຫຼັງຈາກທີ່ວ່າເຮົາບົ່ມຖົງເຫັດທີ່ໃສ່ເຊື້ອແລ້ວຫັ້ນເນາະ ໄດ້ປະມານ 20 ວັນ ຫຼືວ່າ 20 ປາຍວັນນີ້ ຈະເຫັນເຊື້ອນີ້ຂາວລົງມາແຕ່ປາກຖົງເຫັດນີ້ ລາມລົງມາຫາກົ້ນນີ້. ເມື່ອມາຮອດຄືຈັ່ງຊີ້ແຫຼະເນາະ ມັນກິນມາຄືຈັ່ງຊີ້ແລ້ວ ນີ້ ວ່າເຖິງກົ້ນບໍ່ເຖິງແດ່ກໍໄດ້ ວ່າຕໍ່ໄປ. ແລະເຮົາສາມາດນຳຖົງເຫັດນີ້ດັ່ງກ່າວນີ້ ມາເປີດດອກໄດ້ເນາະ ເຊິ່ງວ່າເຮົາມີຮ້ານເປີດດອກແລ້ວຄືຈັ່ງຊີ້ ແລະເຮົາສາມາດວາງລົງໃນທ່ານອນເນາະ ໃນທ່ານອນຄືໃນນີ້ ນີ້ ວາງລົງໃນທ່ານອນຄືຊີ້ນີ້ ແລະເຮົາສາມາດໄຂເຈ້ຍນີ້ອອກໄດ້ ເປີດອອກ ໄຂເຈ້ຍອັດປາກນີ້ໄດ້ ນີ້ເນາະ. ແລະເຮົາກະຫຼັງຈາກໄຂເຈ້ຍແລ້ວ ເຮົາໄຂປອກອອກ ແລະຄຶງດີໆ ເພາະວ່າມັນຊິມີເຫັດເກີດຢູ່ໃນກຳລັງຈໍຫັ້ນເນາະ ຢ້ານມັນຂາດມັນຫຍັງນີ້ ຄຶງບໍ່ໃຫ້ຕີງຫຼາຍ ບໍ່ໃຫ້ຕີງແຮງ. ເພາະວ່າດອກເຫັດຊິໂຄຍ. ນີ້ໃນເມື່ອຈັ່ງຊີ້ແລ້ວ ເຮົາພັບຕົວນີ້ຄືນຄືເກົ່າ. ນີ້ຄືລັກສະນະຂອງໂຮງເຮືອນເປີດດອກ. ຫຼັງຈາກທີ່ເຮົາເອົາເຫັດເຂົ້າຮ້ານເປີດດອກແລ້ວເນາະ ເຮົາຕ້ອງໄດ້ຫົດຮ້ານ ຫົດເຫັດ ຖົງເຫັດເຮົານີ້ ທຸກໆມື້ເນາະ ແຕ່ລະມື້ໝາຍຄວາມວ່າຫົດສາມເວລາ ຄືຍາມເຊົ້າ ແລ້ວກະສວຍ ແລະ ແລງ ແລະ ອຸປະກອນການຫົດຂອງເຮົາຫັ້ນມີ ເອົາແຕ່ຜູ້ທີ່ມີເນາະ ຄືສົມມຸດຢູ່ບ້ານນອກບໍ່ມີໂປ້ມນ້ຳ ບໍ່ມີໄຟຟ້າ ບໍ່ມີຫຍັງ ແລະ ແມ່ນເຮົາໃຊ້ບົວນີ້ຫົດເອົາກໍໄດ້ ແລະ ຄືຂອງເຮົານີ້ແມ່ນມີໂປ້ມນ້ຳ ແລະ ເຮົາໃຊ້ໂປ້ມນ້ຳຫົດ. ຫຼັງຈາກເປີດຖົງເຫັດ ແລະ ຫົດນ້ຳ 2-3 ວັນ ເຫັດກໍຈະອອກດອກ. ເມື່ອດອກເຫັດໃຫຍ່ແລ້ວກໍເກັບໄປປຸງອາຫານ ຫຼື ໄປຂາຍເພື່ອສ້າງລາຍໄດ້ໃຫ້ແກ່ຄອບຄົວ. ປັດຈຸບັນ ສະຫາຍຄຳຕັນກຳລັງດຳເນີນກິດຈະກຳການເພາະປູກເຫັດນາງລົມ ຢູ່ໃນເນື້ອທີ່ດິນປະມານເຄິ່ງໄລ່ຂອງຜູ້ກ່ຽວເອງ ຢູ່ໜ່ວຍທີ 1 ເຮືອນເລກທີ 005 ບ້ານນາເລົ່າ ເຊິ່ງຢູ່ລະຫວ່າງກາງບ້ານທົ່ງປົ່ງ ແລະ ບ້ານໜອງໜ້ຽວ ເມືອງສີໂຄດຕະບອງ ກຳແພງນະຄອນວຽງຈັນ. ຖ້າຫາກທ່ານໃດສົນໃຈການເພາະປູກເຫັດນາງລົມແບບງ່າຍໆ ແມ່ນສາມາດໄປຖອດຖອນບົດຮຽນນຳຜູ້ກ່ຽວໄດ້.